ເປັນງານບາສີສູ່ຂວັນເຈົ້າບ່າວເຈົ້າສາວ. ແຕ່ວ່າງານນີ້ກໍຖືວ່າເປັນງານມົງຄົນ ແລ້ວກໍຢ່າງເປັນທາງການລະຫວ່າງບ່າວແຮມ ໂດຍ ແມ່ນ ບ່າວແຮມບໍ່? ຕອນນີ້ກະກຳລັງເຂົ້າສູ່ພິທີຜູກແຂນພີ່ນ້ອງ ບາສີສູ່ຂວັນຂອງເຈົ້າບ່າວ ແລະ ເຈົ້າສາວພີ່ນ້ອງ ກໍຄືນ້ອງພອຍ ແລະກະເຈົ້າບ່າວກໍຄືລຸງເຂີຍນາດີເນາະພີ່ນ້ອງເນາະ. ເປັນລູກໃນບ້ານຫຼານໃນສວນພີ່ນ້ອງເອີຍ. ເຈົ້າບ່າວກໍຄືຄົນບ້ານດຽວກັນນີ້ແຫຼະ. ຕອນນີ້ແມ່ນນ້ອງພອຍກະຖືວ່າສະຫຼະໂສດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ເຊື່ອວ່າ ເພິ່ນນາດີກໍເຊື່ອວ່າ ພີ່ນ້ອງ FC ທຸກໆທ່ານກະ ບໍ່ວ່າຈະເປັນຝັ່ງໄທຝັ່ງລາວເນາະພີ່ນ້ອງເນາະ ຖ້າເປັນຜູ້ບ່າວຜູ້ແພ້ວກໍອົກຫັກນຳນ້ອງພອຍຫຼາຍແຫຼະ. ຕອນນີ້ນ້ອງພອຍແຕ່ງງານແລ້ວເດີພີ່ນ້ອງເດີ ກຳລັງຜູກແຂນຢູ່. ເຈົ້າເອົາມາກິນນີ້ໝົດລະປະ? ລູກໜຶ່ງປະມານ 100 ກວ່າໂລ ໄປແລ້ວ ໃຫ້ນ້ອງພອຍອວຍພອນໃຫ້ ລູກໜຶ່ງແປເລີຍ ໄອ້ສຸກ ໄອ້ຕຽງມາໝົດພີ່ນ້ອງເອີຍ. ເພື່ອນກັນຍັງແປ ຖ້າເອົາລູກສາວນ້ອງພອຍ ໄອ້ສຸກໄປຖ້າເອົາລູກສາວເຈົ້າ ໂອ້ ເປັນຕາອີ່ຕົນແທ້ບໍ່ວະ. ລູກສາວຂະເຈົ້າຫັ້ນ ເມື່ອນີ້ເອີຍ ຍອມໃຫ້ເບົາສຸກ. ຕອນນີ້ກະພິທີຜູກແຂນກະໜ້າຈະໃກ້ຈະສຳເລັດແລ້ວພີ່ນ້ອງເອີຍ. ບໍ່ທຳມະດາ ຈອງເຂົາລູກສາວເຂົາ ຈັກລູກຊາຍລູກສາວຈອງໄວ້ກ່ອນນະ. ກະເຫຼືອແຕ່ຂັ້ນຕອນສຸດທ້າຍກະ ຊາຮັບຂວັນ ແລ້ວກະຖືວ່າຈົບພິທີພີ່ນ້ອງໃນການບາສີສູ່ຂວັນເນາະ. ຕໍ່ໄປກະຈັດເປັນກຽດໃຫ້ແກ່ລຳວົງສາມັກຄີແລ້ວພີ່ນ້ອງ. ບາດນີ້ກະເຊີນເຈົ້າບ່າວເຈົ້າສາວລົງໄປເຕັ້ນລຳວົງເນາະ. ສະບາຍດີບ່າວກ້າວ ສະບາຍດີບ່າວກ້າວ. ເປັນຫຍັງວະ ເອົາລະຫາກະໂອ້ ໄປບໍ່ທັນແລ້ວ. ເອົານີ້ກ່ອນ ໄປນັ່ງໄກກັນເດີ. ສາມສາວພີ່ນ້ອງ ສາມສາວຫາກະມາ ເພິ່ນໄດ້ເດີນທາງມາຕັ້ງແຕ່ທ່າແຂກພຸ້ນ ເພິ່ນວ່າ ໜ້າຈະເປັນໝູ່ຂອງນ້ອງພອຍບໍ ຫຼືວ່າຈັ່ງໃດ. ກ່ອນຈະບ່າວແດ່ ງຽບເລີຍ ສະເໜ່ບໍ່ໄດ້ພວນເຂົາເລີຍ. ແມ່ ຂອງໃຫ້ເຮົາໄດ້ຜົວເບິດນີ້ ເຫັນບໍ່ນີ້ ຫຼາຍໆ ນີ້. ໂອ້ ບໍ່ຍາດຊີນເຈົ້າສາວເລີຍ. ເບິ່ງພີ່ນ້ອງ ປານຖ່າຍດາລາ ໂພດໂພ. ບັດມື້ຂ້ອຍຊິແຕ່ງດອງເດີ ເຈົ້າໄປຖ່າຍຂ້ອຍແດ່ເດີ. ມື້ນີ້ກ້ອງຕາມກ້ອງພີ່ນ້ອງ ມື້ນີ້ໂອນແລ້ວ. ສະບາຍດີ. ມື້ນີ້ກ້ອງຕາມກ້ອງໜ້ອຍເນາະ ໂພດລະຫັນ ປານມາຖ່າຍດາລາ ນ້ອງພອຍແຕ່ງງານພີ່ນ້ອງເອີຍ ຢູທູບເບີມາກັນທຸກຄົນເລີຍ. ບໍ່ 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 ນ້ອງພອຍເອົາລົງແຖວ ໂອເຄ ສ່ຽວເລີຍເນາະ ໃກ້ໆ ກັນເລີຍ ງຽບໆ ເຂົ້າໄປໃກ້ ໂອເຄ ສາມ ສອງ ໜຶ່ງ ເອົາ ບັດນີ້ເຈົ້າບ່າວຫອມແກ້ມເຈົ້າສາວເລີຍ ລວມຄົນໜ້ອຍນີ້ເອົາໄວ້ ເອົາໄວ້ ຕອນນີ້ກຳລັງໃຫ້ເຈົ້າບ່າວຫອມແກ້ມເຈົ້າສາວພີ່ນ້ອງ. ບໍ່ທັນຊ້ຳ ເອົາ ໜຶ່ງ ສອງ ສາມ ດົນໆ ເດີ ເອົາ ບັດນີ້ ໃຫ້ດູ ເອົາມາ ເຈົ້າສາວ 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 ຍັງເຈົ້າສາວ ຫອມເລີຍເດີ ກອດຄໍຫອມເລີຍ ພົກຄໍຄືນນັ້ນແຫຼະ ສາມ ສອງ ໜຶ່ງ ດຽວໆ ຍັງບໍ່ໄດ້ມຸມ ເອົາອີກ ເອົາອີກ ປານຫຼິ້ນດັງກະບອດນີ້. ແບບຊັ້ນລະບໍ່? ນາງເອກຂອງຫຼາຍຄົນແຕ່ງງານແລ້ວ. ຜູ້ບ່າວອົກຫັກເປັນແຖວລະງານນີ້ວ່າ. ບ່າວໄທບ່າວລາວອົກຫັກເບິດ. ສາມ ສອງ ເຮັດ ບາດນີ້ນ້ຳເດີຊັ້ນນະ ຕຽມໄວ້ຢູ່ບໍ່ນ້ຳຫັ້ນນະ? ເອົາແລ້ວນ້ຳ. ພິທີປ້ອນໄຂ່ເຈົ້າບ່າວເຈົ້າສາວພີ່ນ້ອງເອີຍ ເກືອບແຄນໄຂ່ໄປພໍສົມຄວນ. ຕຳຈອບກໍ ຕຳຈອບກ່ອນບໍ່? ພໍ່ຫຼາມ ຄັນເອົາໄຂ່ນົກກະທາເດີ ມັນຈັ່ງບໍ່ໃຫຍ່. ໄຂ່ໄກ່ມັນໃຫຍ່ໂພດບໍ່? ແມ່ນ. ຍັງດີທີ່ບໍ່ແມ່ນໄຂ່ນົກ ແຕ່ບໍ່ແມ່ນໄຂ່ຫ່ານ. ໄຂ່ຫ່ານແຮ່ງໃຫຍ່. ໂອ້ ໄດ້ດູດແລ້ວໄຫ້ບໍ່ກັນ? ໂອ້ ໃສ່ກີ້ແຫຼະ ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເທົ່າຍືນ ໂອ້ຍ ກີ້ແຫຼະ. ມອງໄທຜົວໄທເມຍ ສ້າງລູກປຸກຂຶ້ນ ເປັນໄມ້ຢາກ ເປັນລຳຢາກຕົ້ນ ໝັ້ນຄົງກະລົງແກ່ນ ວ່ານັ້ນແຫຼະເນາະ. ໄມ້ໄທຜົວໄທເມຍເດີ ມັນຍືນ ມັນຍືນ ຈົບ. ແລ້ວຍັງອັນ ເອົາຄູ່ຫົວບາດນີ້. ດຽວໆ ເອົາປີລະສອງລູກໄດ້ບໍ່? ປີລະສອງ. ກະສະແດງຄວາມຍິນດີກັບຄູ່ບ່າວສາວ ຄູ່ສົມລົດໃໝ່ເນາະພີ່ນ້ອງ ກໍຄືນ້ອງພອຍ ແລະ ລຸງເຮັມ ສ້າງຄອບຄົວໃໝ່. ເອົາຍືນ ຈະໄທຜົວໄທເມຍ ໄປໃຈເກົ່າເອົາໃຈໃໝ່. ເອົາໂຕນີ້ມານີ້ ເອົາໂຕນີ້ແຫຼະ ອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເທົ່າຍືນອີກ. ຮູ້ສຶກວ່າຂັ້ນຕອນນີ້ຈະຫຼາຍຂະໜາດເລີຍ ໂຂກຫົວສາມທີອີກພີ່ນ້ອງ ເພື່ອແບບວ່າສະແດງເຖິງວ່າແບບວ່າການຢູ່ດ້ວຍຮ່ວມກັນຫັ້ນແຫຼະ ການຢູ່ຮ່ວມກັນມັນກໍຈະມີການຜິດຖຽງກັນແດ່ຫັ້ນແຫຼະ ເພິ່ນກໍໜ້າຈະຊື່ເຖິງເລື່ອງນີ້ແຫຼະພີ່ນ້ອງ ການທີ່ເພິ່ນໃຫ້ພໍ່ລ່າມແບບວ່າເອົາຫົວຕຳກັນສາມຄັ້ງ. ມື້ເພິ່ນກັບມາຫາເມຍ ດຽວຂ້ອຍຊິເປັນພໍ່ລ່າມ ຂ້ອຍຊິອວຍພອນເພິ່ນ. ມານີ້ ບໍ່ໄດ້ງ່າຍເລີຍເນາະ ການເປັນພໍ່ລ່າມກັນເນາະ. ບໍ່ງ່າຍ. ອັນນີ້ກໍຄືແບບວ່າຮີດຄອງປະເພນີລາວພີ່ນ້ອງເອີຍ. ມາຮອດນີ້ກໍຖືວ່າຂັ້ນຕອນໃນການເຂົ້າພິທີຜູກແຂນກໍຖືວ່າຈົບລົງແລ້ວພີ່ນ້ອງ. ຍັງເດ້ ຍັງຢູ່ບໍ່? ຍັງເຂົ້າເຮືອນຫໍ. ໂອ້ ແບບນັ້ນເນາະ. ອໍ ມີແບບນັ້ນອີກ. ຄິດວ່າຮ້ອງລຳວົງສາມັກຄີກ່ອນ. ບໍ່ໄດ້ເດ້ ຕ້ອງສາທິດຕົງກັນວ່າເຂົ້າເຮືອນຫໍແລ້ວເຮັດແນວໃດ. ຕ້ອງມີຄົນສາທິດກ່ອນວ່າວັນ ບໍ່ ແມ່ນຜູ້ໃດເນາະຊິໄປເປັນຜູ້ສາທິດ. ຫຼັງຈາກທີ່ຈົບພິທີບາສີສູ່ຂວັນຜູກແຂນແລ້ວເປັນທີ່ຮຽບຮ້ອຍພີ່ນ້ອງ ກະລົງມາຂ້າງລ່າງເພື່ອທີ່ຈະບັນເລງເພງພີ່ນ້ອງ. ບາດນີ້ເປີດເປັນປະຖົມມະເລີກໃນການຄຸມເຄື່ອງຄຽງເຮົາ. ຮະ ແລ້ວ ແລ້ວ ເປີດໄດ້ ເປີດໄດ້. ໃນເມື່ອມັນເປັນໄປແລ້ວ ດຽວໆ ເນຍແບບປຶ້ມອັດຢູ່ນະ. ອໍ ອັນນີ້ກໍເປັນພະແນກເຈົ້າສາວພີ່ນ້ອງ ເປັນເພື່ອນເຈົ້າສາວທີ່ແບບລໍຖ້າ ນັ່ງຖ້າ ບ່ອນທີ່ຕ້ອນຮັບແຂກພີ່ນ້ອງເອີຍ. ອັນນີ້ກໍຈະເປັນບ່ອນສົ່ງບັດເຊີນ ສາວມີແຕ່ຄົນງາມໆ ພີ່ນ້ອງ. ເລີ່ມຈາກນ້ອງຈັນໄປ ອັນນີ້ລີ ອັນນີ້ ນີ້ແມ່ນນ້ອງໃຫຍ່ພີ່ນ້ອງ. ສຳບາຍດີນ້ອງໃຫຍ່ ສະບາຍດີນ້ອງດິນ. ອັນນັ້ນກໍເປັນຜູ້ບ່າວຜູ້ແພ້ວພີ່ນ້ອງ ຜູ້ບ່າວຜູ້ແພ້ວ ນາງລິນ. ສອງຄົນເຮົາເຂົ້າໃຈກັນ ມາກັບອ້າຍສຸກ ມາເລາະຢອກຜູ້ສາວ ເລາະຢອກຜູ້ສາວສ່ຳນ້ອຍ ຖ້າເມຍຮູ້ເມຍຮ້າຍ ເພາະວ່າ ບໍ່ເປັນຫຍັງພີ່ນ້ອງ ຄົນໄທບ້ານດຽວກັນ ມີແຕ່ນ້ອງໆ ຍິ້ມ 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 ຖ່າຍຮູບ. ເອົາແບບ ເອົາແມ່ນສີ່ຄົນເລີຍນະ ຍິ້ມໄດ້ໄໝ? ໜຶ່ງ ສອງ ສາມ ຢ້ຳ. ອັນນີ້ກໍແມ່ນພິທີພໍ່ລ່າມພາເຈົ້າບ່າວເຈົ້າສາວເລາະເຢັນເຫຼົ້າໃຫ້ແຂກເນາະພີ່ນ້ອງເນາະ. ແມ່ນ ອະນາຄົດກໍໄດ້ບໍ່ເປັນຫຍັງ. ເອົາ ຈັດໄປ ທາງດີເຈ ຈັດໄປ ຈັດໄປພີ່ນ້ອງ. ໂອ້ ເອົາສຽງສົດ ເອົາສຽງສົດ ສຽງສົດ ເອົາຕ້ອງ ຮອບນີ້ຈັດເປັນກຽດໃຫ້ແກ່ເຈົ້າບ່າວເຈົ້າສາວພີ່ນ້ອງເອີຍ. ບໍ່ ເອົາສຽງສົດ ເອົາລຳວົງສາມັກຄີ ເຈົ້າບ່າວເຈົ້າສາວເນາະ. ສະບາຍດີ ໂດຍ ໂດຍ. ອົດໃຈລໍເດີພີ່ນ້ອງເດີ ທາງດີເຈເພິ່ນກຳລັງຄົ້ນຫາເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ກຳລັງຄົ້ນຫາຢູ່. ມາຖ່າຍນຳເຈົ້າສາວກ່ອນ. ຊ້ອມຟ້ອນມາແລ້ວບໍ່ນີ້? ມາແລ້ວບໍ່? ຍັງເລີຍ. ເຈົ້າພາບຝ່າຍຊາຍເນາະ ເຈົ້າພາບຝ່າຍຍິງເດ້ ບ່າວເຮົາພີ່ນ້ອງເອີຍ ຖ້າວຽກເນາະ. ຍັງບໍ່ເຫັນເດ້. ແມ່ນ ນີ້ແມ່ນພໍ່ຂອງເຈົ້າສາວພີ່ນ້ອງເອີຍ. ຕອນນີ້ກະລຳວົງສາມັກຄີເລີ່ມແລ້ວພີ່ນ້ອງ. ຈົບໄປແລ້ວພີ່ນ້ອງ ຮອບລຳວົງສາມັກຄີເນາະ ເຈົ້າບ່າວເຈົ້າສາວ ຊິໄດ້ຈັດເປັນກຽດໃຫ້ທາງບັນດາແຂກບັນດາຜູ້ແທນບັດນີ້ເນາະ ພີ່ນ້ອງເນາະ. ເຊີນ ເກັກຖ້ວຍ ເປັນກຽດຈັກບາດແດ່ເນາະ. ເອົາເປັນຫຍັງ ເອົາເປັນຫຍັງ ເອົາຈັດໄປເລີຍເດີ. ໄອ້ຕຽງຫາແຕ່ຟ້ອນນຳຜູ້ສາວ ນີ້ ໃນ FC ລາວເວົ້າວ່າ ໄອ້ຕຽງຫາແຕ່ລາວຟ້ອນນຳຜູ້ສາວ ເປັນກຽດ ເປັນກຽດແດ່ ໂອ້ຍ ເຊີນໆ ນີ້ລະ ຄຳແພງເອີຍ ເປັນກຽດແດ່ນັ້ນລະ. ຕອນນີ້ຈັດເປັນກຽດໃຫ້ແກ່ທາງທີມງານໄອ້ຕຽງ ພີ່ນ້ອງເອີຍ. ງານລຸງຕ້ອມ ພີ່ນ້ອງ. ເຂີຍນາດີຕ້ອງຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ ທີ່ເຂີຍນາດີຈົບຄລິບແບບກະທັນຫັນເນາະ ເພາະວ່າເຂີຍນາດີມີວຽກຕ້ອງໄປ. ກະສຸດທ້າຍນີ້ຕ້ອງກາບຂອບພະຄຸນ FC ພີ່ນ້ອງທຸກໆທ່ານທີ່ເຂົ້າມາຕິດຕາມຮັບຊົມທາງຊ່ອງເຂີຍນາດີເນາະ. ກະສຳລັບງານດອງຂອງນ້ອງພອຍໃນມື້ນີ້ ເຂີຍນາດີກໍຄືຊິໄດ້ເກັບເອົາພາບບັນຍາກາດໃຫ້ພີ່ນ້ອງໄດ້ຮັບຊົມເອົາໄວ້ພຽງເທົ່ານີ້ເນາະພີ່ນ້ອງເນາະ. ກະຝາກພີ່ນ້ອງເຂົ້າມາຕິດຕາມຮັບຊົມນຳພີ່ນ້ອງເອີຍ. ສຳລັບງານດອງ ງານແຕ່ງນ້ອງພອຍພີ່ນ້ອງ. ນ້ອງພອຍກະຖືວ່າສະຫຼະໂສດແລ້ວ ເປີດໂຕຢ່າງເປັນທາງການແລ້ວພີ່ນ້ອງເອີຍ. ເຈົ້າບ່າວກໍໄດ້ ກໍຕ້ອງຂໍອະໄພນຳຫຼາຍໆ ທີ່ເຂີຍນາດີຈົບຄລິບໄວເນາະ ບໍ່ໄດ້ຖ່າຍເອົາບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຈົນຈົບງານ. ກະບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ສ່ວນຫຼາຍກະຕໍ່ໄປກະມີແຕ່ ເພິ່ນກະມີແຕ່ຈັດລຳວົງສາມັກຄີ ໃຫ້ແຂກຜູ້ມີກຽດທີ່ມາໃນງານນີ້ແຫຼະ ອອກໄປເຕັ້ນ ອອກໄປມ່ວນນຳກັນ. ສຳລັບຄລິບນີ້ຂໍລາພີ່ນ້ອງໄປສ່ຳນີ້ກ່ອນພີ່ນ້ອງ ບາຍບາຍ.